ຄະນະຜູ້ແທນພັກຄອມມູນິດຈີນ ນຳໂດຍສະຫາຍ ຊົງ ທາວ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ ໃນນາມຜູ້ຕາງໜ້າພິເສດຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ພັກຄອມມູນິດຈີນ ພ້ອມດ້ວຍຄະນະໄດ້ຢ້ຽມຢາມ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ ແຕ່ວັນທີ 26 ຫາ 28 ມັງກອນ 2016. ໃນໄລຍະເວລາຢູ່ຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວນີ້, ໃນຕອນເຊົ້າຂອງວັນທີ 27 ມັງກອນ 2016 ຢູ່ທີ່ສຳນັກງານຄະນະຈັດຕັ້ງສູນກາງພັກ ໄດ້ມີການພົບປະລະຫວ່າງສະຫາຍ ຈັນສີ ໂພສີຄຳ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ກັບສະຫາຍ ຊົງ ທາວ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ ແລະ ຄະນະ. ໃນການພົບປະຄັ້ງນີ້, ສອງຝ່າຍໄດ້ແຈ້ງສະພາບພົ້ນເດັ່ນດ້ານການເມືອງ, ໂດຍສະເພາະຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ ແລະ ສະພາບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 18 ຂອງພັກຄອມມູນິດຈີນ, ກໍຄືສະພາບການພັດທະນາເສດຖະກິດສັງຄົມຂອງສອງຝ່າຍໃຫ້ກັນຊາບ. ຕີລາຄາຜົນການຈັດຕັ້ງປະຕິບັດແຜນການຮ່ວມມືຝຶກອົບຮົມພະນັກງານລາວຢູ່ ສປ ຈີນ ໃນໄລຍະຜ່ານມາ. ປຶກສາຫາລືກ່ຽວກັບການຈັດຕັ້ງປະຕິບັດແຜນການຮ່ວມມືຝຶກອົບຮົມພະນັກງານລາວຢູ່ ສປ ຈີນ ໃນໄລຍະປີ 2016 ຫາ 2020 ທີ່ໄດ້ລົງນາມຮ່ວມກັນໃນຕົ້ນເດືອນທັນວາ 2015 ຜ່ານມາ. ສອງຝ່າຍມີຄວາມພາກພູມໃຈທີ່ເຫັນວ່າ ຕະຫຼອດໄລຍະທີ່ຜ່ານມາ, ສາຍພົວພັນມິດຕະພາບອັນເປັນມູນເຊື້ອການຮ່ວມມືຮອບດ້ານ ໝັ້ນຄົງຍາວນານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ ສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ໄດ້ຮັບການຂະຫຍາຍຕົວທັງທາງກວ້າງ ແລະ ທາງເລິກ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ. ສະຫາຍ ຈັນສີ ໂພສີຄຳ ຕີລາຄາສູງຕໍ່ການຢ້ຽມຢາມ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ ຂອງຄະນະໃນຄັ້ງນີ້, ເຊິ່ງເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຢ່າງຈິງຈັງ, ຖານສະຫາຍອ້າຍນ້ອງ, ຄວາມມຸ່ງໝັ້ນໃນການເພີ່ມທະວີໄມຕີຈິດມິດຕະພາບ ແລະ ຄວາມໄວ້ເນື້ອເຊື່ອໃຈກັນທາງດ້ານການເມືອງ, ເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບທີ່ມີມູນເຊື້ອ ແລະ ການຮ່ວມມືຮອບດ້ານໝັ້ນຄົງຍາວນານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍ ຊົງ ທາວ ຕີລາຄາສູງ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ, ຊົມເຊີຍ ແລະ ອວຍພອນສະຫາຍ ຈັນສີ ໂພສີຄຳ ທີ່ໄດ້ຖືກເລືອກຕັ້ງເປັນກຳມະການກົມການເມືອງສູນກາງພັກ ໃນກອງປະຊຸມໃຫຍ່ຄັ້ງທີ 10. ສະຫາຍ ຊົງ ທາວ ຍັງໄດ້ຕີລາຄາສູງຕໍ່ຜົນສຳເລັດດ້ານຕ່າງໆ ທີ່ພັກ, ລັດຖະບານລາວຍາດມາໄດ້ໃນການສ້າງສາພັດທະນາປະເທດຊາດ ຕະຫຼອດໄລຍະທີ່ຜ່ານມາ ແລະ ເຊື່ອໝັ້ນວ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຈະສືບຕໍ່ຍາດໄດ້ຜົນສຳເລັດໃໝ່ ໃຫຍ່ຫຼວງກວ່າເກົ່າໃນພາລະກິດປ່ຽນແປງໃໝ່, ປົກປັກຮັກສາ ແລະ ສ້າງສາປະເທດຊາດ, ປະຕິບັດສຳເລັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວໄດ້ວາງໄວ້.